ພູມໃຈ ແລະກະດີໃຈຫຼາຍພີ່ນ້ອງເອີຍ ທີ່ໄປເຮັດງານຢູ່ໄທ ມານັ່ງຜ່ານຄົນດຽວພີ່ນ້ອງ ສຸດຍອດແຮງ. ເຮັດໄດ້ໃດນໍບັດນີ້ ບໍ່ເຄີຍມາຈັກເທື່ອ ບໍ່ຮູ້ທາງອີກພີ່ນ້ອງເອີຍ. ດີແຕ່ສະຫຼາດ ດີແຕ່ມະນາວສະຫຼາດ. ປັດຈຸບັນ ຫຼືອະນາຄົດເນາະ ຊິເປັນຜົນດີກັບເຮົາເອງພີ່ນ້ອງ. ຊິມາເວົ້າໃຫ້ຟັງເນາະ ຄືດີໃຈແຮງມື້ນີ້ເນາະ ແບບວ່າດີໃຈແຮງໆເນາະ ເພາະວ່າມີຂ່າວດີຊິມາບອກ ມີຂ່າວດີຊິມາອ້າງ ມີຂ່າວດີຊິມາອວດພີ່ນ້ອງທຸກຄົນເນາະ ກໍຄືພູມໃຈແຮງຫຼາຍເນາະ. ນີ້ກໍໄດ້ຄວາມຮູ້ມາເນາະ ໄປງານຢູ່ໄທກໍໄດ້ຄວາມຮູ້ມາ ຄວາມຮູ້ທີ່ແບບວ່າຕິດໂຕໄປຕະຫຼອດນະພີ່ນ້ອງ. ກໍຮູ້ສຶກວ່າພູມໃຈດີໃຈຫຼາຍ ຊິມາແຈ້ງໃຫ້ຟັງເນາະ. ກ່ອນອື່ນກໍຊິເລົ່າແຕ່ຕົ້ນຈົນຈົບເລີຍເນາະ. ຄືມະນາວນະ ຕອນແລກໄປ ຕອນນັ້ນອາຍຸ 10 ກວ່າປີໜຶ່ງພີ່ນ້ອງເອີຍ 10 ກວ່າປີໜຶ່ງນະ 13 ປີ ໄປເຫັນ ເພາະວ່າພໍ່ມະນາວເສຍເນາະຕອນນັ້ນນະ ແລ້ວມະນາວກໍໄປຫາເງິນມາໃຊ້ໜີ້ ໄປຫາເງິນມາໃຊ້ໜີ້ ເລົ່າແຕ່ຕົ້ນຈົນຈົບເລີຍເນາະ. ແລ້ວຕອນຈົບ ຟັງໄປຈົນຮອດຕອນຈົບແຫຼະ ພໍ່ແມ່ພີ່ນ້ອງ FC ທຸກຄົນຊິເຂົ້າໃຈເນາະ ວ່າຄວາມພູມໃຈມັນເປັນແນວໃດເນາະ. ກໍຄືໄປຫາເງິນມາໃຊ້ໜີ້ເນາະ ໃຊ້ໜີ້ກະຈົນເບິດຫັ້ນແຫຼະ ພີ່ນ້ອງ. ກໍຄືໄປຫາເງິນຢູ່ໄທຄັ້ງແລກເລີຍ ກໍຄືໄປເຮັດງານໂຮງງານພີ່ນ້ອງເອີຍ ບໍ່ໄດ້ເປັນຫຍັງພີ່ນ້ອງເອີຍ ຍັງນ້ອຍຢູ່ຫັ້ນນະ ຕອນນັ້ນກໍນະ ບໍ່ໄດ້ເປັນຫຍັງເລີຍ. ໄປເພິ່ນກໍສອນຫຍິບເຄື່ອງເນາະ ກໍຄືບໍ່ເຄີຍເຫັນ ແຕ່ຕອນຍັງນ້ອຍນະ ເຄີຍມີຈັກເນາະ ຈັກພໍ່ມະນາວເອງ ກະຄົນລະຈັກເນາະ ຈັກພໍ່ມະນາວກະຊິເປັນຈັກທີ່ແບບວ່າໂບລານ ຈັກໂບລານ ຈັກຫຍິບແບບໂບລານນະພີ່ນ້ອງ ບໍ່ແມ່ນແບບຈັກຫຍິບແບບທັນສະໄໝຄືດຽວນີ້ເນາະ ເປັນຈັກຫຍິບໂບລານທີ່ແບບວ່າໝູນອຽງແບບໝູນໆນະພີ່ນ້ອງ. ກະເຫັນພໍ່ຫຍິບແຕ່ຍັງນ້ອຍໆ ນ້ອຍໆເນາະ ກະຮູ້ສຶກວ່າໜ້າສົນໃຈຢູ່ ແຕ່ບໍ່ເຄີຍຫຍິບ ບໍ່ເຄີຍຢຽບ ບໍ່ເຄີຍຫຍິບເລີຍພີ່ນ້ອງເອີຍ. ແລະບັດທີນີ້ນະ ໄປໄທເນາະ ໄປເຮັດງານໂຮງງານເລີຍ ບໍ່ເປັນຫຍັງເລີຍ ບໍ່ໄດ້ເປັນຫຍັງເລີຍ ບໍ່ຮູ້ອີໂໜອີເໜຫຍັງ ເພິ່ນກະສອນຫຍິບເຄື່ອງນະພີ່ນ້ອງເອີຍ. ຈາກຫັ້ນມາກະຫຍິບເຄື່ອງເປັນ ກະກາຍເປັນວ່າເປັນອາຊີບທີ່ແບບວ່າມັກແຮງ ແລ້ວກະເປັນຄວາມມັກຄວາມຊອບເລີຍເນາະ ຕິດໃຈເລີຍນະ. ຈາກຫັ້ນມາກະມັກແຮງ ມັກການຫຍິບເຄື່ອງແຮງ ມັກປະເພດແບບວ່າຫຍິບເສື້ອຜ້ານະ. ແລ້ວທີນີ້ກໍເລີຍຫາເງິນໄດ້ ເກັບເງິນໄດ້ເນາະ ກໍເລີຍຊື້ຈັກພີ່ນ້ອງ ກໍເລີຍຊື້ຈັກມາໄວ້ຫຍິບເອງໃນເຮືອນເນາະ. ຕອນກັບມາຢູ່ບ້ານນະ ຕອນຫາເງິນໄດ້ຢູ່ໄທກໍຊື້ຈັກມາໄວ້ຫຍິບ ເວລາມາຢູ່ບ້ານກໍຫຍິບບໍ່ຄອງບໍ່ແຄງ ຄວາມມັກຫຍິບນະພີ່ນ້ອງເອີຍ. ບາງທີນະ ຈົນ 11 12 ໂມງກໍນັ່ງຫຍິບໄດ໋ ບໍ່ໄດ້ມີຫຍັງໃຫ້ຫຍິບດອກ ແຕ່ແບບວ່າມະນາວນະຊິເປັນຄົນມັກຫຍິບນະ ແລະເຫັນເພິ່ນຂາຍແພນະພີ່ນ້ອງ ແພຕັດ ຫຼືວ່າສິ້ນ ຫຼືວ່າເປັນສິ້ນ ຫຼືວ່າເປັນແພຕັດ ທຸກຢ່າງເລີຍທີ່ເປັນແພຕັດ ຄືແບບວ່າລາຄາຖືກໆ ທີ່ເພິ່ນໄລຟ໌ສົດຂາຍຢູ່ໄທ ຫຼືວ່າຂາຍໃນອັນນີ້ນະເນາະ ກະເກັບມາ ຊື້ມາປະໄວ້ເນາະ. ຄິດວ່າມາຢູ່ບ້ານແບບ ພໍໄດ້ວ່າຢາກຫຍິບຫັ້ນຫຍິບນີ້ກໍໃຫ້ຫຍິບນະ ຮຽນຫຍິບສິ້ນ ຮຽນຫຍິບກະໂປງ ຫຍິບເສື້ອນະພີ່ນ້ອງ. ແລ້ວກະມະນາວກະເອົາຊື້ສິ້ນມາເນາະ ທີ່ວ່າລາຄາຖືກໆເນາະພີ່ນ້ອງເອີຍ ກະຊື້ມາໄວ້ຮຽນຫຍິບ ມາໄວ້ຮຽນຕັດໂສ້ງ ຕັດກາງເກງ ຕັດເສື້ອເນາະ. ຍາມບາງທີນະ ທ່ຽງຄືນ 12 ໂມງກໍບໍ່ໄດ້ນອນເດ້ພີ່ນ້ອງ ບໍ່ໄດ້ມີໃຜບອກ ບໍ່ໄດ້ມີໃຜແຕ່ງ ກໍນັ່ງຫຍິບຜູ້ດຽວຢູ່ຫັ້ນຈົນທ່ຽງຄືນ ຈົນແບບວ່າບໍ່ຮູ້ເມື່ອ ບາງທີຮອດຕີ 1 ຫັ້ນນະ. ດ້ວຍຄວາມມັກຫັ້ນນະ ບາງທີກາງເວັນກໍບໍ່ມີເວລາເນາະ ກໍເລີຍມາຫຍິບກາງຄືນຈົນເດິກຈົນດື່ນ. ບັດທີນີ້ນະ ບັດທີນີ້ເນາະ ຢູ່ບ້ານກະເດືອນປາຍແລ້ວ ມາຢູ່ບ້ານເດືອນປາຍແລ້ວ. ທີ່ຈິງນະ ມາຢູ່ບ້ານເດືອນປາຍແລ້ວກະບໍ່ໄດ້ເຮັດຫຍັງດອກພີ່ນ້ອງ ເຮັດຮົ້ວເຮັດສວນ ເຮັດໄຮ່ເຮັດນາແຫຼະ. ແລະມີຄົນຊວນໄປເຮັດງານພີ່ນ້ອງເອີຍ ຊວນໄປເຮັດງານຄາສິໂນ ຊວນໄປເຮັດງານຄາສິໂນ. ເງິນເດືອນກະ ເງິນເດືອນນະສູງຢູ່ເດ້ພີ່ນ້ອງ ເງິນເດືອນຄາສິໂນສູງແຮງເລີຍເນາະ. ເດືອນໜຶ່ງກະຕົກຢູ່ ລວມຕິບລວມຫຍັງກະຕົກຢູ່ປະມານເກືອບໝື່ນພຸ້ນແຫຼະພີ່ນ້ອງເອີຍ. ແຕ່ມະນາວບໍ່ມັກ ໃຈບໍ່ມັກ ກະເລີຍບອກວ່າ ດຽວບັດຊິໄປຈັ່ງສະໝັກ ຫຼືວ່າ ວ່າງໆກ່ອນ ວ່າງໆກ່ອນ ບໍ່ມີຫຍັງເຮັດກ່ອນ ຈັ່ງຊິໄປສະໝັກຫັ້ນນະ. ທີ່ຈິງບໍ່ແມ່ນໃຈມັກຫັ້ນນະພີ່ນ້ອງ ກໍເລີຍແບບບຽດນັ້ນບຽດນີ້ນະ ໃຈບໍ່ມັກ ໃຈບໍ່ມັກ ແລ້ວກໍຊິບຽດນັ້ນບຽດນີ້ ດຽວນັ້ນດຽວນີ້ຫັ້ນນະ. ແລ້ວກໍຢູ່ບ້ານໄປສັກພັກໜຶ່ງເນາະ ມີຄົນໃນບ້ານນະພີ່ນ້ອງເອີຍ ມີຄົນຮູ້ຈັກໃນບ້ານນີ້ແຫຼະ ເພິ່ນກໍເລີຍຖາມເນາະ ໄປພໍ້ກັນໃນງານບຸນ ງານບຸນໃນບ້ານແຫຼະພີ່ນ້ອງເອີຍ ງານບຸນງານດອງແຫຼະ ເພິ່ນກໍເລີຍຖາມ ເພິ່ນເລີຍບອກວ່າ ເພິ່ນຮ້ອງມະນາວເວີງເນາະພີ່ນ້ອງ ມະນາວ ບາງຄົນ ອູ້ ມະນາວມີຫຼາຍຊື່ແຮງພີ່ນ້ອງເອີຍ ມະນາວມີຫຼາຍຊື່ແຮງ ບາງຄົນເພິ່ນກໍຮ້ອງເວີງ ບາງຄົນເພິ່ນກໍຮ້ອງບຶງ ບາງຄົນເພິ່ນກໍຮ້ອງອີ່ຫຍັງສາລະພັດພີ່ນ້ອງ ຊື່ມະນາວເປັນຕາອາຍເປັນອາຍພີ່ນ້ອງ ຊື່ມີອີກມາກມາຍເລີຍ ຊື່ມະນາວນະ ມີຫຼາຍຊື່ແຮງເລີຍ ເປັນຕາອາຍເລີຍເນາະ ບໍ່ເວົ້າດີກວ່າ ຮູ້ສ່ຳນີ້ກໍຍັງພໍແຮງແລ້ວ. ແຕ່ລະຄົນນະໃສ່ຊື່ໃຫ້ມະນາວໂຄດຫຼາຍເລີຍ ບາງທີກໍໃສ່ຊື່ອີ່ຫຍັງວະ ນົກກະຈອກ ນົກກະຈິບ ຮັບບໍ່ໄດ້ຊື່ນະ. ບາດທີນີ້ເພິ່ນກໍເລີຍຊວນມະນາວເນາະ ເພິ່ນວ່າ ເບິ່ງ ເພິ່ນວ່າ ໄປບໍ່ເຮັດງານໃນເມືອງ ເພິ່ນວ່ານະ. ມື້ນັ້ນເປັນມື້ວັນອາທິດເນາະ ໄປບໍ່ເຮັດງານໃນເມືອງ ເພິ່ນວ່າ ຊິໄປສະໝັກງານ ເພິ່ນວ່າ ວັນຈັນ ເພິ່ນວ່າ ມື້ເຈີກັນ ມື້ເວົ້າກັນນະ ວັນອາທິດ ມະນາວກໍເລີຍວ່າ ງານຫຍັງ ນັ້ນນີ້ນະ ເງິນເດືອນເທົ່າໃດ ເພິ່ນກໍເລີຍຕອບ ເງິນເດືອນນີ້ຍັງບໍ່ຮູ້ ເພິ່ນວ່າ ງານນະເປັນງານຕັດຫຍິບ ເພິ່ນວ່າ ໂຮງງານຕັດຫຍິບ ເພິ່ນວ່າ ທາງນີ້ ຮະ ຕັດຫຍິບບໍ ເຂົາເຈົ້າຮັບຢູ່ບໍ ຫຍິບເປັນນະ ເຂົາເຈົ້າຮັບຢູ່ບໍ ທາງນີ້ກໍ ໂອ້ຍ ຫຍິບເປັນ ເຂົາເຈົ້າຄົງຮັບແຫຼະ ວ່າຊັ້ນ. ທາງນີ້ກໍ ຄຳວ່າໄດ້ຍິນຄຳວ່າງານຕັດຫຍິບກໍຫູຕັ້ງແລ້ວ ແບບມັກຫັ້ນນະ ຢາກໄປເລີຍທັນທີເລີຍນະ ບໍ່ມີບຽດໜ້າບຽດຫຼັງເດ້ພີ່ນ້ອງເອີຍ ບາດນີ້ມັກໄປໃນທັນທີເລີຍເດ້ບາດນີ້ ກໍເລີຍ ໄປມື້ໃດ ໄປວັນຈັນ ຮ້ອງແນວໃດວະ ຮ້ອງແນວໃດ ຢ່າລືມຮ້ອງເດີ ຊິໄປນຳ ຊິໄປສະໝັກ ໄປສະໝັກນະໃສ່ຫຍັງແດ່ ຖາມເພິ່ນ ໃສ່ແຕ່ສຳມະໂນຄົວເນາະພີ່ນ້ອງ. ກໍເລີຍຍາມເຊົ້າວັນຈັນມາ ກໍຂັບລົດໄປເລີຍພີ່ນ້ອງເອີຍ ຂັບລົດຈັກໄປຄົນລະຄັນ ຄົນລະຄັນ ຂັບມໍເຕີໄຊເຂົ້າໃນເມືອງພີ່ນ້ອງເອີຍ. ຊິເລົ່າໃຫ້ຟັງ ຄືມະນາວນະ ເຄີຍເຂົ້າໃນເມືອງຢູ່ ແຕ່ບໍ່ເຄີຍໄປເສັ້ນຫຼັກ 9 ຫຼັກ 12 ເນາະພີ່ນ້ອງ ບໍ່ເຄີຍໄປເສັ້ນນັ້ນຈັກເທື່ອ ແຖມຍັງຂັບລົດໄປເອງອີກພີ່ນ້ອງເອີຍ ຂັບມໍໄຊໄປເອງອີກ ກັບໝູ່ຄົນລະຄັນ ຄົນລະຄັນເນາະ ມັນມີແຕ່ຫຼັກ 12 ໄປຈົນຮອດຫຼັກ 11 ຫຼັກ 9 ບາດນີ້ໄປຮອດແລ້ວ ມະນາວເລີຍໄປຮອດຫຼັກ 8 ພີ່ນ້ອງ ໂຮງງານນະຢູ່ຫຼັກ 9 ເລີຍໄປຮອດຫຼັກ 8 ເລີຍຜິດຄາດກັບໝູ່ນະ ຫຼົງກັບໝູ່ນະ ເພາະວ່າໝູ່ນະແນມເບິ່ງໝູ່ວ່າ ໝູ່ຂີ່ລົດກ່ອນໃສ່ເສື້ອສີເທົາ ກໍຕາມໝູ່ເສື້ອສີເທົາຕາມໄປເລື້ອຍໆ ໄປຮອດແລ້ວພັດວ່າ ເອົ້າ ຄົນລະເທົາ ເສື້ອຄົນລະເທົາ ພີ່ນ້ອງເອີຍ ຄົນລະຄົນ ເສື້ອສີດຽວກັນຢູ່ ຄົນລະຄົນ. ບາດທີນີ້ກະເຮັດແນວໃດນໍ ບາດນີ້ບໍ່ເຄີຍມາຈັກເທື່ອ ບໍ່ຮູ້ທາງອີກ ພີ່ນ້ອງເອີຍ. ດີແຕ່ສະຫຼາດ ດີແຕ່ມະນາວສະຫຼາດ ພີ່ນ້ອງເອີຍ ບໍ່ຮູ້ທາງ ບໍ່ເຄີຍໄປຈັກເທື່ອ ຈື່ໄດ້ແຕ່ວ່າໂຮງງານຕັດຫຍິບ ກະຂີ່ໄປຈົນຫຼົງທາງ ຂີ່ວົນໄປວົນມາແລ້ວບາດນີ້ ກໍເລີຍຄິດວ່າຊິວົນໄປວົນມາຢູ່ນີ້ບໍ່ໄດ້ແທ້ວ່າ ກໍເລີຍຖາມເບິດ ຖາມຈົນສຸດທາງ ພີ່ນ້ອງເອີຍ ຖາມໂຮງງານ ໂຮງງານທີ່ເປີດຮັບສະໝັກ ໂຮງງານຕັດຫຍິບຢູ່ໃນໃສ ຖາມເຂົາເຈົ້າໄປຈົນສຸດທາງ ເຂົາເຈົ້າກໍຊີ້ບອກໄປເລື້ອຍໆ ເລື້ອຍໆ ເລື້ອຍໆ ຈົນຮອດໜ້າໂຮງງານ ພີ່ນ້ອງເອີຍ. ເພາະວ່າເນັດໂທລະສັບນະ ຈັກເປັນຫຍັງ ພີ່ນ້ອງເອີຍ ກໍຊິໂທຫາໝູ່ບໍ່ໄດ້ນະ ເນັດໂທລະສັບນະເປັນແບບວ່າ ເຕີມເຂົ້າສະໝັກເຂົ້ານະ ບາງທີກໍຫຼິ້ນໄດ້ ບາງທີກໍຫຼິ້ນບໍ່ໄດ້ ບໍ່ຮູ້ວ່າມັນເປັນນຳຫຍັງ ມະນາວຈົນຈະດຶກເຂົ້າພຸ້ນແຫຼະ ດຶກຖິ້ມພຸ້ນແຫຼະ ໂທລະສັບນະ ມັນບໍ່ກ່ຽວໂທລະສັບດອກ ພີ່ນ້ອງເອີຍ ໜ້າຊິກ່ຽວກັບເນັດນີ້ແຫຼະ ກໍເລີຍໂທບໍ່ໄດ້ ຢາກຮ້າຍກໍຢາກຮ້າຍ ຢາກຮ້າຍໂທລະສັບເນາະ ໄປຮອດໂຮງງານແລ້ວ ມັນຊິມີສອງໂຮງງານເດ້ບັດນີ້ ມັນຊິມີສອງໂຮງງານບັດນີ້ ເຂົ້າໄປໂຮງງານອີກໂຮງງານໜຶ່ງ ມີໂຮງງານຕັດຫຍິບມີສອງໂຮງງານ ເຂົ້າໄປໂຮງງານໜຶ່ງ ຫາຢູ່ໃສກໍບໍ່ເຫັນນະ ບາດນີ້ໄປພໍ້ຄົນຢູ່ໃນໂຮງງານແຫຼະ ພີ່ນ້ອງເອີຍ ເພິ່ນຢູ່ຂ້າງນອກເນາະ ຄົນຂັບລົດ ອັນ ສົ່ງຄົນງານນະມັ້ງ ມະນາວກໍເລີຍວ່າ ອ້າຍໆ ນ້ອງຂໍເຊື່ອມເນັດແດ່ໄດ້ບໍ່ ຂໍເຊື່ອມຮອດສະປອດແດ່ໄດ້ບໍ່ ພໍດີວ່າເນັດນ້ອງບໍ່ມີ ນ້ອງຫຼົງກັບໝູ່ ວ່າຊີ້ແຫຼະ ນ້ອງຫຼົງກັບໝູ່ມາສະໝັກງານມື້ທຳອິດ ບໍ່ເຄີຍມາວ່າ ບໍ່ເຄີຍມາ ຫຼົງກັບໝູ່ ມາສະໝັກງານມື້ທຳອິດ ຫຼົງກັບໝູ່ ວ່າຊີ້ແຫຼະ ຂໍເຊື່ອມຮອດສະປອດແດ່ ຊິໂທຫາໝູ່ ເພິ່ນກໍເລີຍໃຫ້ເຊື່ອມ ພີ່ນ້ອງ ກໍເລີຍໂທຫາ ໂທໄປແລ້ວ ຢູ່ຄົນລະໂຮງງານ ໂຮງງານຕິດກັນ ແຕ່ຢູ່ຄົນລະໂຮງງານ ຄົນລະເຈົ້າຂອງເນາະ ກໍເລີຍມາຫາກັນຈົນພໍ້ ພີ່ນ້ອງເອີຍ ໄປເຂົ້າສະໝັກບາດນີ້ ໄປສະໝັກວຽກ ກະເຮັດ ເຮັດ ເຮັດໄປ ວ່າແຕ່ເຂົ້າສະໝັກເດ້ພີ່ນ້ອງເອີຍ ເຂົ້າສະໝັກປຸບ ປະກອບໃບສະໝັກຍັງບໍ່ແລ້ວຢູ່ ປະກອບໃບສະໝັກຍັງບໍ່ທັນແລ້ວ ບອກເພິ່ນວ່າຫຍິບເປັນວ່າຊີ້ແຫຼະ ປະກອບໃບສະໝັກບໍ່ທັນແລ້ວ ເພິ່ນຮູ້ວ່າຫຍິບເປັນ ເພິ່ນກະດຶງເຂົ້າຫຍິບເລີຍພີ່ນ້ອງເອີຍ ເພິ່ນເປັນຄົນກອກໃຫ້ໃບສະໝັກ ເພິ່ນເປັນຄົນຂຽນໃຫ້ຊ້ຳ ພວກພະນັກງານນະ ພວກພະນັກງານອັນອອບຟິດນະພີ່ນ້ອງ ເພິ່ນເປັນຄົນກອກ ເພິ່ນເປັນຄົນຂຽນໃຫ້ ມະນາວກະໄດ້ເຂົ້າເຮັດງານໃນຕອນນັ້ນເລີຍພີ່ນ້ອງເອີຍ ແລ້ວທີນີ້ກະເຮັດໄປ ເຮັດໄປ ເຮັດໄປ 10 ມື້ເດ້ພີ່ນ້ອງ ອັນມື້ເຂົ້າເຮັດງານມື້ແລກນະ ເພິ່ນກະບອກເນາະວ່າ ທົດລອງງານນະ 3 ເດືອນ ຜ່ານງານນະເນາະ ຜ່ານງານນະ 3 ເດືອນ ທົດລອງງານນະ ບັດເຮັດໄປຮອດ 10 ມື້ ມື້ທີ 10 ກະຄືມື້ນີ້ເດ້ພີ່ນ້ອງເອີຍ ມື້ທີ 10 ກະຄືມື້ນີ້ ເພິ່ນກະເລີຍມາບອກວ່າ ມະນາວນະຫຍິບເກັ່ງ ຫຍິບໄວ ເພິ່ນກະເລີຍໃຫ້ຜ່ານ ໃຫ້ຜ່ານກ່ອນ 3 ເດືອນ ບໍ່ທັນຮອດເດືອນຊ້ຳພີ່ນ້ອງ ເຮັດງານ 10 ມື້ຜ່ານແລ້ວ ໄດ້ຜ່ານ 3 ເດືອນພີ່ນ້ອງ ຄົນທີ່ໄປນຳສະໝັກນຳກັນຫຼາຍໆຄົນນະ ມະນາວຜ່ານຄົນດຽວພີ່ນ້ອງ ສຸດຍອດແຮງ ແລ້ວບັດທີນີ້ກະຜ່ານແລ້ວ ເພິ່ນວ່າໃຫ້ຜ່ານເລີຍ ຂຶ້ນເງິນເດືອນ ຂຶ້ນເງິນເກດໃຫ້ນຳເນາະ ມະນາວກະດີໃຈເດ້ພີ່ນ້ອງ ເຄາະດີຂອງການທີ່ແບບວ່າ ເຮົາໄປຢູ່ໃສນະ ເຮົາຕ້ອງຮຽນຮູ້ພີ່ນ້ອງ ເຮົາຊິໄປຢູ່ໃສກະແລ້ວແຕ່ ເຮົາບໍ່ເປັນເຮົາກະຕ້ອງຮຽນຮູ້ ເຮົາບໍ່ເປັນເຮົາກະຕ້ອງຝຶກ ຕ້ອງຮຽນໃຫ້ເປັນເນາະພີ່ນ້ອງ ທຸກສິ່ງທຸກຢ່າງນີ້ ການຮຽນຮູ້ນີ້ ມັນບໍ່ມີຜົນເສຍ ມັນເປັນຜົນດີກັບເຮົາເອງ ບໍ່ວ່າຊິເປັນປັດຈຸບັນ ຫຼືອະນາຄົດເນາະ ຊິເປັນຜົນດີກັບເຮົາເອງ ທຸກຢ່າງຄືຕ້ອງຮຽນຮູ້ ເປັນບໍ່ເປັນກະຕ້ອງຮຽນຮູ້ ຕ້ອງຝຶກ ຕ້ອງຫາຄວາມຮູ້ໃຫ້ຕົວເອງນະພີ່ນ້ອງ ກະເລີຍແບບພູມໃຈໃນຕົວເອງຫຼາຍພີ່ນ້ອງເອີຍ ພູມໃຈໃນຕົວເອງຫຼາຍເລີຍເນາະ ກະຝາກພໍ່ແມ່ພີ່ນ້ອງເນາະ ຢ່າລືມກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ມະນາວແດ່ເດີພີ່ນ້ອງເດີ ກະຂໍຈົບຄລິບສ່ຳນີ້ກ່ອນນະຈ້າ ຂໍກ່າວສະຫວັດດີສະບາຍດີນະຄະ ພົບກັນໃໝ່ຄລິບໜ້າເດີຄ່ະເດີ ບາຍບາຍເດີຄ່ະເດີ ດີໃຈ.